ຈີນປະຫານຊີວິດອະດີດຜູ້ຈັດການບໍລິສັດການເງິນ ຖານຮັບສິນບົນກວ່າ 1,000 ລ້ານຢວນ. ສຳນັກຂ່າວໄຊນາຊິນຫົວນິວສ໌ ລາຍງານວັນທີ 10 ທັນວາ 2025 ວ່າ ວັນທີ 9 ທັນວານີ້ ສານປະຊາຊົນສູງສຸດແຫ່ງສາທາລະນະລັດປະຊາຊົນຈີນ ໄດ້ຕັດສິນປະຫານຊີວິດ ໄປ ທຽນຮຸຍ ອະດີດຜູ້ຈັດການທົ່ວໄປຂອງບໍລິສັດໄຊນາຫົວລົງ ອິນເຕີເນຊັນນອລ ໂຮນດິງ ຈຳກັດ ຫຼັງຈາກຖືກຕັດສິນວ່າມີຄວາມຜິດຖານຮັບສິນບົນ, ໂດຍໂທດປະຫານຊີວິດນີ້ໄດ້ຮັບການອະນຸມັດຈາກສານປະຊາຊົນສູງສຸດຂອງຈີນ. ໃນເດືອນພຶດສະພາ 2024 ຜ່ານມາ, ຄຳພິພາກສາຂອງສານປະຊາຊົນຊັ້ນກາງເບີ 2 ຂອງນະຄອນທຽນຈິນລະບຸວ່າ ໄປ ທຽນຮຸຍ ຖືກຕັດສິນໂທດປະຫານຊີວິດ ພ້ອມທັງຖືກຖອນສິດທາງການເມືອງຕະຫຼອດຊີວິດ. ຊັບສິນສ່ວນຕົວທັງໝົດຖືກຍຶດ ແລະ ລາຍໄດ້ຜິດກົດໝາຍທັງໝົດຖືກນຳສົ່ງຄືນໃຫ້ແກ່ງົບປະມານຂອງລັດ, ໂດຍທີ່ ໄປ ທຽນຮຸຍ ໄດ້ຍື່ນອຸທອນຕໍ່ຄຳຕັດສິນດັ່ງກ່າວ, ແຕ່ສານປະຊາຊົນລະດັບສູງຂອງນະຄອນທຽນຈິນໄດ້ປະຕິເສດອຸທອນໃນເດືອນກຸມພາ 2025. ຈາກການພິຈາລະນາຄະດີ, ສານປະຊາຊົນສູງສຸດພົບວ່າ ລະຫວ່າງປີ 2014 ຫາປີ 2018 ໄປ ທຽນຮຸຍ ອາໄສຕຳແໜ່ງໜ້າທີ່ຫຼາຍຕຳແໜ່ງທີ່ຕົນເຄີຍດຳລົງຢູ່ ເພື່ອໃຫ້ຄວາມຊ່ວຍເຫຼືອແກ່ຜູ້ອື່ນໃນດ້ານຕ່າງໆ ເຊັ່ນ ການຊື້ກິດຈະການ ແລະ ການຈັດຫາເງິນທຶນຂອງອົງກອນ ໂດຍຮັບສິນບົນຢ່າງຜິດກົດໝາຍ ເປັນເງິນລວມປະມານ 1 ຕື້ 100 ລ້ານກວ່າຢວນ. ສານປະຊາຊົນສູງສຸດລະບຸວ່າ ຄວາມຜິດຂອງ ໄປ ທຽນຮຸຍ ຮ້າຍແຮງຫຼາຍ, ຈຳນວນເງິນທີ່ໄດ້ຮັບສິນບົນມີມູນຄ່າສູງຫຼາຍ ແລະ ເປັນສະຖານະການທີ່ຮຸນແຮງເປັນພິເສດ, ພ້ອມທັງກໍ່ໃຫ້ເກີດຜົນກະທົບທາງສັງຄົມຢ່າງຮຸນແຮງ, ສ້າງຄວາມເສຍຫາຍຢ່າງຫຼວງຫຼາຍຕໍ່ຜົນປະໂຫຍດຂອງລັດ ແລະ ປະຊາຊົນ. ສານປະຊາຊົນສູງສຸດຈຶ່ງໄດ້ອະນຸມັດຕາມຄຳຕັດສິນຂອງສານປະຊາຊົນລະດັບສູງຂອງນະຄອນທຽນຈິນ ຄືໂທດປະຫານຊີວິດ.